ດົກອີ່ຫຼີແຫຼະ ໝາກພິກນະ. ງາມຂະໜາດ. ນີ້ກໍ ໂອ້ ໂອ້ ມັນດົກ ດົກອີ່ຫຼີເດ້. ດົກຂະໜາດເດີພີ່ນ້ອງເອີຍ. ເຂົາປູກ ກໍບໍ່ໄດ້ກິນພໍປານໃດດອກ ຕົວເອງອະ ກິນໜ່ວຍໜຶ່ງກໍຍັງເຜັດແຫຼະ. ຂະໜາດໜ່ວຍດຽວຊື່ມັນກໍເຜັດແນ່ນະ. ໝາກຖົ່ວກໍມີ. ໝາກຖົ່ວກໍກຳລັງເພິ່ນນັ້ນ. ຊິກິນປານໃດໝາກຖົ່ວກໍໄດ້. ນີ້ປູກຖົ່ວ ນີ້ກຳລັງ ຖົ່ວກໍໄດ້ ກຳລັງນະ ກຳລັງເປັນໝາກວ່າຊັ້ນ. ເບິ່ງແດ່ໝາກມັນໃນໝາກພິກນະ. ໂອ້ຍ ຈັກຊິວ່າພີສັງ. ໂອ້ ບໍ່ຈັກແນວຊິເວົ້າ ມັນດົກວ່າຊັ້ນ. ມັນດົກ. ໂອ້ ມັນດົກນະກວ່າ ດົກອີ່ຫຼີ. ຈັກໜ້ອຍກໍຊິຕັດຫຍ້ານຳອີກນີ້. ໂອ້ ມັນດົກພຸ້ນ. ພິກນະ ດົກອີ່ຫຼີ ພິກ. ພໍດີແຫຼະ ເຫັດເກີດເດືອນໜ້ານີ້ ໂອ້ ໃສ່ແກງເຫັດ ໂອ້ຍ ຄັກຂະໜາດ. ງາມຫຼາຍ. ໂອ້ ເບິ່ງພິກ ເຂົາຈັ່ງໄດ້ຊິເວົ້າຫຍັງວ່າ ມັນງາມ ໝາກພິກນະ. ຈົນຂີ້ຄ້ານເກັບພຸ້ນແຫຼະ ຄືປີແລ້ວ. ເບິ່ງ.